ພິທີປະກາດສ້າງຕັ້ງຕາແສງໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ຢູ່ທີ່ສຳນັກງານຕາແສງດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີ, ທ່ານ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ຂຶ້ນຜ່ານບົດລາຍງານການກະກຽມສ້າງຕັ້ງຕາແສງໜອງດ້ວງວ່າ ຕາແສງໜອງດ້ວງ ຕັ້ງຢູ່ເຂດຕົວເມືອງສີໂຄດຕະບອງ ແລະ ນະຄອນຫຼວງວຽງຈັນ. ຕາແສງໜອງດ້ວງປະກອບມີ 16 ບ້ານ ຄື ໜອງດ້ວງເໜືອ, ໜອງດ້ວງໃຕ້, ໜອງດ້ວງທົ່ງ, ໂພນສະຫວາດໃຕ້, ໜອງບົວທອງໃຕ້, ໜອງບົວທອງເໜືອ, ໂພນຄຳ, ດົງນາໂຊກໃຕ້, ດົງນາໂຊກເໜືອ, ປາກທາງ, ດົງນາທອງ, ຫຼັກຫີນ, ໜອງບຶກໃຕ້, ໜອງບຶກເໜືອ, ດົງກະເລົາ ແລະ ບ້ານຊຳເກດ. ມີພົນລະເມືອງທັງໝົດ 30,525 ຄົນ, ມີ 5,514 ຄອບຄົວ, 6,586 ຫຼັງຄາເຮືອນ, ມີ 428 ໜ່ວຍ. ຜ່ານການກະກຽມຄວາມພ້ອມແມ່ນມີຜົນສຳເລັດຕາມລະດັບຄາດໝາຍ, ເປັນຕົ້ນວຽກງານການບໍລິຫານ ໄດ້ມີການຈັດວາງບຸກຄະລາກອນທີ່ຮຽນຈົບວິຊາຊີບ, ກົດໝາຍ ແລະ ໄອທີ ເພື່ອກຽມພ້ອມຮັບໃຊ້ປະຊາຊົນດ້ວຍການບໍລິການແບບທັນສະໄໝ, ເຊິ່ງຈະໄດ້ນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການບໍລິຫານງານລະບົບປະຕູດຽວ, ພ້ອມໃຫ້ບໍລິການເອກະສານ 55 ລາຍການ, ຄ່າທຳນຽມ, ຊັບສິນ ແລະ ເອກະສານ ຜ່ານລະບົບເອເລັກໂຕຣນິກຢ່າງໂປ່ງໃສ. ວຽກໂຄງລ່າງ ສຳເລັດການປັບປຸງສ້ອມແປງຫ້ອງການບ້ານຫຼັກຫີນ ໃຫ້ເປັນຫ້ອງການສຳນັກງານປົກຄອງຕາແສງໜອງດ້ວງ ເຊັ່ນ ສະຖານທີ່ຮອງຮັບ, ບ່ອນເຮັດວຽກ, ປ່ອງບໍລິການປະຕູດຽວ, ຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນການບໍລິການທີ່ວ່ອງໄວ. ການສ້າງຕັ້ງຕາແສງໜອງດ້ວງຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມ ໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ຄະນະບໍລິຫານງານຕາແສງໜອງດ້ວງ, ຈາກນັ້ນກໍຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ອາດສະພັງທອງ ສີພັນດອນ, ເຊິ່ງບາງຕອນທ່ານກ່າວວ່າ ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ເພື່ອເປັນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ພັກ ແລະ ລັດຖະບານຈຶ່ງໄດ້ຄົ້ນຄວ້າສ້າງຕັ້ງກົງຈັກການປົກຄອງຕ່ຳສຸດຢູ່ຂັ້ນຮາກຖານໃນການຈັດຕັ້ງຕາແສງຄືນໃໝ່ໃຫ້ສອດຄ່ອງກັບສະພາບການໃໝ່, ເຊິ່ງໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025. ການລິເລີ່ມສ້າງຕັ້ງຕາແສງໄດ້ຈັດຕັ້ງປະຕິບັດສຳເລັດໃນການປະກາດສ້າງຕັ້ງຕາແສງຊ້າງມີໄຊ ເປັນຕາແສງແຫ່ງທຳອິດຂອງນະຄອນຫຼວງວຽງຈັນ ກໍຄືແຫ່ງທຳອິດຂອງປະເທດເຮົາ. ການກະກຽມສ້າງຕັ້ງຕາແສງຢູ່ນະຄອນຫຼວງວຽງຈັນ ໄດ້ມີການຮັບຮອງເອົາຈຳນວນຫົວໜ່ວຍການປົກຄອງຕາແສງຢູ່ນະຄອນຫຼວງວຽງຈັນ ຈາກຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຈຳນວນ 33 ຕາແສງ. ໂອກາດນີ້ທ່ານຍັງໄດ້ຊີ້ແຈງກ່ຽວກັບການລົບລ້າງຕາແສງໃນເວລານັ້ນ ແລະ ເປັນຫຍັງພັກ ແລະ ລັດຖະບານຈຶ່ງສ້າງຕັ້ງຕາແສງຄືນໃໝ່. ມັນມີເຫດຜົນທີ່ຈຳເປັນຫຼາຍດ້ານ ຈຳຕ້ອງລົບລ້າງຕາແສງ. ໃນໄລຍະນັ້ນ ມັນຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາຍໃນບ້ານເມືອງຂອງພວກເຮົາ. ຈຳເປັນ ການນຳໃນເມື່ອກ່ອນໄດ້ຕັດສິນໃຈລົບລ້າງຕາແສງທົ່ວປະເທດ. ສະນັ້ນ ການກັບມາສ້າງຕັ້ງຕາແສງຄືນໃໝ່ ມັນບໍ່ແມ່ນບັນຫາອັນໃໝ່, ມັນແມ່ນບັນຫາເກົ່າ. ພັກ ແລະ ລັດຖະບານຂອງພວກເຮົາໄດ້ມີນິຕິກຳທີ່ຂຽນໄວ້ລະອຽດກ່ອນໜ້າການລົບລ້າງຕາແສງແລ້ວ. ເມື່ອປະເທດຊາດມີຄວາມສະຫງົບ, ມີການພັດທະນາ, ກໍໄດ້ກັບມາສ້າງການບໍລິຫານ ແລະ ການປົກຄອງໃຫ້ໄປຕາມລະບົບທີ່ໄດ້ກຳນົດ. ດັ່ງນັ້ນ ເພື່ອເປັນທິດທາງໃນການສືບຕໍ່ຈັດຕັ້ງປະຕິບັດວຽກງານ, ທ່ານໄດ້ເນັ້ນໃຫ້ຄະນະຮັບຜິດຊອບເອົາໃຈໃສ່ຕື່ມບາງບັນຫາ ເປັນຕົ້ນ ພາຍຫຼັງສຳເລັດພິທີປະກາດຕາແສງໜອງດ້ວງແລ້ວ, ມອບໃຫ້ຄະນະພັກອົງການປົກຄອງເມືອງໃຫ້ນຳພາຊີ້ນຳຄະນະພັກ, ຄະນະກຳມະການປົກຄອງຕາແສງ ສືບຕໍ່ເຜີຍແຜ່, ເຊື່ອມຊຶມ ແລະ ສ້າງຕັ້ງຕາແສງ ໃຫ້ການຈັດຕັ້ງທຸກພາກສ່ວນຂອງບ້ານ, ການຈັດຕັ້ງສັງຄົມ ແລະ ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ຮັບຮູ້ເຂົ້າໃຈຢ່າງຈະແຈ້ງຂຶ້ນຕື່ມ, ເອົາໃຈໃສ່ປັບປຸງວຽກງານພັກ, ສ້າງອົງຄະນະພັກຕາແສງ, ບັນດາໜ່ວຍພັກບ້ານແມ່ນຮັກສາໄວ້ຄືເກົ່າ, ມີຕາປະທັບຂອງໜ່ວຍພັກບ້ານ, ປະຕິບັດຕາມແຈ້ງການແນະນຳຂອງຄະນະຈັດຕັ້ງສູນກາງ, ເອົາໃຈໃສ່ປັບປຸງວຽກລັດ, ປະຕິບັດລະບອບລະບຽບການ ແລະ ກົນໄກປະສານງານໃຫ້ມີຄວາມສອດຄ່ອງຕໍ່ເນື່ອງ, ເອົາໃຈໃສ່ປັບປຸງລະບົບການເມືອງ, ຢູ່ຮາກຖານໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອສາມາດນຳພາຄຸ້ມຄອງ ແລະ ບໍລິຫານລັດຢູ່ຕາແສງ, ປະຕິບັດຕາມລະບຽບກົດໝາຍ ໃຫ້ມີຄວາມສັກສິດ, ໂປ່ງໃສ ແລະ ມີຄວາມຍຸຕິທຳທີ່ສຸດ. ໃນຕອນທ້າຍພິທີ, ການນຳນະຄອນຫຼວງວຽງຈັນ ແລະ ເມືອງກໍໄດ້ຮ່ວມເປີດປ້າຍ ພ້ອມທັງຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການສ້າງຕັ້ງຕາແສງໜອງດ້ວງຕື່ມອີກ. ຫຼັນຄ້ອງບາດທີເກົ້າ ພັດທະນາຕາແສງໜອງດ້ວງ ຈົ່ງຈະເລີນ ແລະ ຮຸ່ງເຮືອງ.